ສະບາຍດີ ສະບາຍດີ. ມື້ນີ້ພາລູກຊາຍສອງຄົນໄປຜະຈົນໄພຢູ່ທີ່ຕາດແຊເນາະ. ຈາກຕາດແຊນີ້ພວກເຮົາຈະຕ້ອງນັ່ງເຮືອຂຶ້ນໄປປະມານເກືອບຈະ 5 ຫຼືວ່າ 10 ນາທີນີ້ແຫຼະ. ຄ່າບໍລິການກະ 15,000 ກີບຕໍ່ຄົນ, ເຊິ່ງເພິ່ນໄດ້ມີການບໍລິການຢູ່ຕະຫຼອດເວລາ ທັງໄປທັງກັບເລີຍ. ລາຄາລວມທັງໄປທັງກັບເຈົ້າ. ເຈົ້າເນາະ ກ່ອນຈະຂຶ້ນໄປກະຄິດວ່າມີອາຫານຫວານຄາວຫຼາຍແນວ. ຖ້າຊື້ຢູ່ກ່ອນຈະຂຶ້ນໄປນີ້ ລາຄາກໍຈະຖືກກວ່າທີ່ເຮົາໄປຊື້ຢູ່ໂຕທີ່ຕາດຫັ້ນເນາະ, ແຕ່ວ່າອາດຈະບໍ່ແນ່ໃຈວ່າລົດຊາດຈະຕ່າງກັນ ຫຼືຄືກັນຈັ່ງໃດເນາະ. ແຕ່ວ່າຖ້າຜູ້ໃດຍັງບໍ່ທັນກິນເຂົ້າ ກໍສາມາດໄປແວະກິນເຂົ້າກ່ອນ ຫຼືວ່າຈະໄປກິນເຂົ້າຢູ່ຕາດກໍໄດ້ເນາະ. ຫຼັງຈາກພວກເຮົາຊື້ປີ້ແລ້ວ ພວກເຮົາກໍພ້ອມທີ່ຈະເດີນທາງ. ມີກຽມເຄື່ອງດື່ມຕ່າງໆ ກໍສາມາດຊື້ຈາກນີ້ໄປ ຫຼືວ່າຈະໄປຊື້ຢູ່ບ່ອນທີ່ນ້ຳຕົກນີ້ກໍມີຫຼາກຫຼາຍ, ມີຮ້ານອາຫານ, ມີກາເຟ, ກາເຟ. ຕອນນີ້ພວກເຮົາກໍໄດ້ຊື້ປີ້ລຽບຮ້ອຍແລ້ວ, ກໍກຽມພ້ອມທີ່ຈະອອກເດີນທາງໄປເຈົ້າ. ກະຈະເປັນຈັ່ງໃດ ໄປເບິ່ງໄປຊົມບັນຍາກາດນຳກັນເນາະ. ເຮືອກະເພິ່ນຈະມີທັງ ເຮົາຊື້ປີ້ສະເພາະຂາໄປເນາະ, ຂາກັບກໍຈະມີເຮືອຈາກຝັ່ງນັ້ນກັບມາສົ່ງເຮົາ. ແຕ່ຂາກັບນີ້ອາດຈະບໍ່ໄດ້ຂີ່ຄັນເກົ່າ, ແຕ່ວ່າຄັນໃດອອກມາ ເຮົາກໍສາມາດຂີ່ຄັນນັ້ນມາໄດ້ເນາະ, ບໍ່ມີບັນຫາ ເພາະວ່າເພິ່ນຈະມີ, ຖືວ່າລະບົບໂລຈິສຕິກອັນນີ້ຖືວ່າໄດ້ເລື່ອງສຸດຍອດຫຼາຍ. ກະເປັນການບໍລິການທີ່ດີຫຼາຍເຈົ້າ. ເອົາ ນັ່ງລົງແມ່, ເຮືອຊິອອກໄດ້, ນັ່ງລົງ. ຢ່າຟ້າວ ຢ່າຟ້າວ. ຮະ? ຢ່າຟ້າວ ເອົາໄອແພດອອກມາກ່ອນ. ບໍ່ອອກລູກ. ເອົາຊິຖ່າຍຮູບ. ເອີ ວ່າ ເອີ ອອກມາ. ນັ່ງແມ່, ເຈົ້າກໍນັ່ງເລີຍ, ນັ່ງແລ້ວກໍຈຶ່ງຄ່ອຍເອົາອອກກໍໄດ້. ນີ້ ໄວ້ນີ້. ໄວ້ນີ້ກໍໄດ້. ນີ້ເນາະ ທາງໄປຕາດແຊ. ໂອ້ ນີ້ບໍ່ມີນ້ຳ ໄດ້ບໍ່? ໄດ້ຕິ. ເອີ ມັນເຮືອຊິໄປທາງນີ້. ຊິລໍນັ່ງໂຕທາງນັ້ນເດ້. ເອີ ນັ່ງເຄິ່ງກາງແມ່ລູກ, ນັ່ງເຄິ່ງກາງ, ບໍ່ນັ່ງແຄມ. ເຄິ່ງກາງ ນັ່ງເຄິ່ງກາງ. 怖いよ、俺死にたくないよ、こんなとこで。やろう。みんな連れて。やばい、泣きたい。みーちゃん、水触ってみてよ。じゃあ、なんだよ。これ。おー。曲がるよ、曲がる、曲がる。あらら、パパ、パパ。曲がる。足震えてる。やばい、腕もぎそう。いや、確かに。いや、 ລໍເປັນຈັ່ງໃດ? ໜາວຫວາ? ຢ້ານແລ້ວກໍຢາກປວດຍ່ຽວແລ້ວເດ້. ຢາກປວດຍ່ຽວ? ຢ້ານແລ້ວປວດຍ່ຽວ. ເອີ ນຶກວ່າຢ້ານແລ້ວປວດຍ່ຽວ. ຂອບໃຈ ຂອບໃຈຫຼາຍ. ຮະ? ໂອເຄ ໂອເຄ ລົງມາລໍຢູ່ນີ້ຕິ. ຮອດຕາດແຊ ຕາດແຊ ຊຶ່ງເປັນຕາດໜຶ່ງທີ່ວ່າມີຊື່ສຽງໃນຫຼວງພະບາງຕາດ ຫຼືວ່ານ້ຳຕົກຕາດ. ຍິນດີຕ້ອນຮັບ. ທຸກທ່ານເຂົ້າສູ່ແຫຼ່ງທ່ອງທ່ຽວທຳມະຊາດນ້ຳຕົກຕາດແຊ. ອັນນີ້ ຄືປີວະ. 10,000 ກີບຕໍ່ຄົນ. ເດັກນ້ອຍຄືກັນນະ? ເດັກນ້ອຍຟຣີ. ເດັກນ້ອຍຟຣີ. ຜູ້ດຽວ. ເດັກນ້ອຍຟຣີ ຜູ້ໃຫຍ່ 10,000 ກີບຈ້ະ. ຂອບໃຈຫຼາຍ. ມີທາງຂຶ້ນລະຕິ? ເລີຍບ່ອນນີ້ ຫັກບ່ອນນີ້ກໍໄດ້. ຮະ? ທາງນີ້. ຮະ? ທາງນີ້. ຢູ່ໃສ? ບໍ່ແລ່ນລູກ ລະວັງຊິລົ້ມ. ຮະ? ເອີ ນັ່ງນີ້ກໍໄດ້. ທາງນີ້. ເອີ. ເດີ ເອົາກະເປົາໄວ້ແບບນີ້ປະ ຫຼືວ່າເອົາໄວ້ນີ້ບໍ? ມີຄົນຈອງແລ້ວຕິນີ້ເນາະ. ຮະ? ກະເປົາ. ເອົາກະເປົາ ເອົາໄວ້ນີ້ໄປ. ດຽວປ້າຊິເຝົ້າຢູ່ນີ້. ແລ້ວຊິບໍ່ລັກຫວາ? ເອີ ເຮົາກໍນັ່ງ ປ້າກໍຊິນັ່ງ ກົດເກີບກົດຫຍັງໄດ້. ບໍ່ໄດ້ຕົກຕິ? ລອງລົງດູຫວາ? ຕີນແຍ່ໄປສຸດບໍ່? ຫວາ? ໄວ້ເລີຍ. ໂອ້ຍ ຜູ້ໃຕ້ອະ. ບໍ່ ຕໍ່ ບໍ່ຟ້າວໃສ່ເທື່ອກໍໄດ້ ຫຼິ້ນກ່ອນ. ນີ້ໄປນັ່ງຫັ້ນກໍໄດ້. ໂຕເຫັນທາງນີ້ຢູ່ພີ້ເດ້. ດຽວເຂົາເຈົ້າຍັງລົງໄດ້. ໄປຫວາ? ໄປກ່ອນເນາະ ໄປກໍໄດ້. ໄປ ກັບ ກັບ ຕໍ່ກັບ ກັບ. ເລາະ ເລາະ. ໄດ້ເວລາກັບບ້ານກັບຊ່ອງແລ້ວ ໄປຫຼິ້ນຕາດແຊ່ອີ່ມໜຳສຳລານ ມ່ວນຫຼາຍ ບັນຍາກາດທຳມະຊາດງາມຫຼາຍ. ໄປ ເຂົ້າໄປລູກ. ເຂົ້າໄປ ຄ່ອຍເດີ ຄ່ອຍເດີ. ຄັ້ງແລກມາຕາດແຊ່ທີ່ວ່າມີນ້ຳ. ຄິດວ່າມີການບໍລິການ ມີເຮືອ ມີເຮືອ ມີເຮືອຮັບສົ່ງຕະຫຼອດ ເຮືອຮັບສົ່ງຕະຫຼອດ 24 ຊົ່ວໂມງເລີຍ. ບໍລິການ ຄົນຂັບເຮືອໃຈດີ ຍິ້ມແຍ້ມແຈ່ມໃສຕະຫຼອດເວລາ. ໂຊສະລິບ. ເປັນໃດ ຊິລອງເອົາມືລົງເບິ່ງ. ນ້ຳບໍ່ເຢັນຫວາ? ໂອ້ ແມ່ນໆ ມາເຮັດວຽກຢູ່ໂຄສະນາຊຸມຊົນຢູ່ຫັ້ນ ແລ້ວກໍເລີຍ ໂອ້ ນ້ຳເຢັນຂະໜາດເລີຍ. ອ້າວ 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 ອ້າວ.